ບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ມື້ນີ້ບ່າວສີພັນດອນຊິມາຕຳໝາກແຕງພີ່ນ້ອງ ຊົ່ວ ຕຳຊົ່ວ ຊົ່ວໝາກແຕງ ໝາກແຕງຈິງ ປູກທຳມະຊາດພີ່ນ້ອງ ປູກຕາມເດີ່ນໄຮ່ເດີ່ນນາ ຕາມເງົາໝອກເງົາໄມ້ພີ່ນ້ອງ. ມື້ນີ້ຊິມາຕຳໝາກແຕງສູ່ພີ່ນ້ອງກິນພີ່ນ້ອງ. ພິກດິບກໍບໍ່ມີພີ່ນ້ອງ ຖຽງໄຮ່ຖຽງນາຄືເກົ່າພີ່ນ້ອງ. ຈາກແລ້ວໄຮ່ແລ້ວນາກໍມາລ້ຽງງົວພີ່ນ້ອງເອີຍ ບໍ່ໄດ້ຢູ່ດອກ ເປັນຄົນຊາວນາສູ້ຊົນພີ່ນ້ອງ. ທ່ຽງແລ້ວກໍມາເຮັດກິນພີ່ນ້ອງເອີຍ. ເອົາ ລໍຕອນຕໍ່ໄປພີ່ນ້ອງ. ຕັກກັນເລີຍ ຕຳໝາກພິກ ຕຳໝາກພິກ ກະທຽມ. ໂອເຄ ນີ້ພີ່ນ້ອງ ວິທີຂູດໝາກແຕງເດີນີ້. ມີຢູ່ມີດກໍໄດ້ ແຕ່ວ່າເຮົາຕ້ອງໃຊ້ແບບໂບລານພີ່ນ້ອງ. ລອງຂູດເບິ່ງມາ ຂູດໃກ້ໆ ພີ່ນ້ອງ. ເອົາຈັ່ງຊີ້ນີ້ ຂູດໃສ່ເລີຍນີ້. ເອົາສະໄຕໂບລານ. ເປັນຈັ່ງໃດກໍທັກທາຍເດີພີ່ນ້ອງເດີ ຄອມເມັນມາເດີ. ສະບາຍດີເດີ ສະບາຍດີທັງຝັ່ງໄທ ຕ່າງປະເທດ ຝັ່ງລາວເດີພີ່ນ້ອງ ບ້ານໃກ້ເຮືອນຄຽງ. ຝາກຕິດຕາມເດີນີ້ ຕຳໝາກແຕງຢູ່ຖຽງນາພີ່ນ້ອງ ຖຽງນາຄືເກົ່າພີ່ນ້ອງ. ຝົນກໍບໍ່ຕົກແລ້ວພີ່ນ້ອງ ສອງສາມມື້ແລ້ວຝົນບໍ່ຕົກ. ທາງບ້ານນີ້ກະ ສ່ວນທີ່ແລ້ວ ແລ້ວກະປະມານ 80% ຢູ່ໃນບ້ານນີ້ ຈຳນວນທີ່ແລ້ວ ຍັງ 20% ຍັງບໍ່ແລ້ວພີ່ນ້ອງ. ສຳເລັດແລ້ວເດີ ຂ້ອຍດຳນາ ມາລ້ຽງງົວ. ງົວກໍຢູ່ໄຮ່ຢູ່ນາພີ່ນ້ອງ ບໍ່ໄດ້ໄປໃສດອກ ຊີວິດປະຈຳວັນ ສູ້ໄປວັນໆ ພີ່ນ້ອງເອີຍນີ້ ບໍ່ມີເງິນດຳເງິນເດືອນດອກ. ຖ້າມີງານເຮົາກໍເຮັດ ງານກໍ່ສ້າງທີ່ຂ້ອຍຖະໜັດກໍໄດ້ເນາະ. ອ້າວ ນີ້ສຳເລັດແລ້ວເດີພີ່ນ້ອງເດີນີ້. ໂອເຄ ສ່ຳນີ້ກໍໄດ້. ນີ້ເຮົາກໍຕ້ອງມາປຸງ ປຸງໂດຍປາແດກ ປາແດກ ນ້ຳປາແດກ ໃສ່ໄປນີ້ ໃສ່ໄປນີ້ ປາແດກເນາະ ປາແດກເໝັນເນາະ. ໄປ ໃສ່ແປ້ງນົວນີ້ ແປ້ງນົວພີ່ນ້ອງ. ບ້ານຂ້ອຍກໍຮ້ອງແປ້ງນົວ ແຕ່ຝັ່ງໄທກໍຮ້ອງຜົງຊູລົດ. ບ້ານຂ້ອຍຮ້ອງແນວໃດກໍໄດ້ພີ່ນ້ອງ ແລ້ວແຕ່ຜູ້ຖະໜັດ ຊູລົດກໍໄດ້ ເຂົ້າໃຈ ວ່າແນວໃດກໍເຂົ້າໃຈ. ເກືອໜ້ອຍໜຶ່ງ ກັນເຄັມພີ່ນ້ອງ. ສ່ວນສຳຄັນກໍຄືເຂົ້າຂົ້ວພີ່ນ້ອງ ສູດໂບລານ ເຂົ້າຂົ້ວເດີ້ນີ້ ຢອດໄປໜ້ອຍໜຶ່ງນີ້ ແລ້ວແຕ່ເຮົາມັກນີ້. ຕຳຊົ່ວ ຕຳໝາກແຕງ ເຮົາຕຳໝາກແຕງ ຕຳຊົ່ວ ຕຳໄປເລີຍນີ້. ຈັກບ່ວງຢູ່ໃສພີ່ນ້ອງ ບ່ວງກໍບໍ່ມີ ຖຽງນາຍັງຂາດເຂີນຢູ່. ບ່ວງຂ້າງລ່າງ ເອົາ ຊີມເບິ່ງ. ສຸດຍອດ ຈວດ.